ພາບປະທັບໃຈໄປຊີ້ລະເນາະ. ນີ້ຄືແມ່ສີເຮືອນ ແມ່ຍິງລາວ ສາວຈ້ອຍ ກະ ບໍ່ມີຄຳວ່າສວຍງາມເນາະ ບໍ່ມີຄຳວ່າສວຍງາມ ເພາະວ່າແຕ່ລະມື້ແຕ່ລະວັນຕື່ນມາແລ້ວກະມີແຕ່ວຽກ ມີແຕ່ງານ. ບໍ່ຕ້ອງສວຍດອກ ເອົາໄວ້ແຕ່ງໃຫ້ຜົວເບິ່ງຕອນກາງຄືນເອົາກະພໍ. ສາວຈ້ອຍກະຈະຝາກເຖິງທີ່ວ່າຄອມເມັນລົບໆເນາະພີ່ນ້ອງ ວ່າໄປປຽບທຽບເນາະ ໄປປຽບທຽບແບບ ຜູ້ນັ້ນຜູ້ນີ້ເນາະ ຜູ້ນັ້ນຜູ້ນີ້ວ່າ ເບິ່ງເຂົາເປັນຕົວຢ່າງເດ້ ຄົນນັ້ນນະເຂົາຍັງລຽບຮ້ອຍ ເຂົາສວຍເຂົາງາມ ເຂົາສວຍເຂົາງາມ ແລ້ວກະໃນບໍລິເວນບ້ານຊ່ອງເຂົາກະສະອາດສະອ້າງ. ອັນນີ້ກະຕ້ອງຂໍໂທດນຳ FC ຫຼາຍໆນະພີ່ນ້ອງເນາະ. ກະຖາມວ່າຢາກສວຍຢາກງາມບໍ່ ກະຢາກສວຍ ແຕ່ຖາມວ່າຢາກມັດມ້ຽນໃຫ້ມັນສະອາດສະອ້າງ ກະຢາກເຮັດ ແຕ່ຍ້ອນຫຍັງ ກະບໍ່ແມ່ນວ່າຂີ້ຄ້ານ ບໍ່ແມ່ນເນາະພີ່ນ້ອງ ເຮັດ ແຕ່ມັນພື້ນທີ່ຂອງເຮົາຍັງບໍ່ທັນໄດ້ສຳເລັດ ຍັງບໍ່ທັນໄດ້ລຽບຮ້ອຍ ວ່າງ່າຍຊະ. ບາງສິ່ງບາງຢ່າງກະຄື ຍົກຕົວຢ່າງຄືວ່າສາມີມາ ກະຈັ່ງຊີ້ແຫຼະພີ່ນ້ອງ ແບບມັນຄັບແຄບ ແລ້ວກະວາງນູ້ນວາງນີ້ໃສ່ ເຄື່ອງກະຫຼາຍເນາະ ເຄື່ອງກະຫຼາຍ ເຄື່ອງກະຫຼາຍ. ຕົວມຽວມຽວ. ບໍ່ຕ້ອມຍັງບໍ່ມານະ. ໂອ້ ຈ້ອຍໄປໃສລະ? ເຂົ້າໃນພຸ້ນ. ໂອ້ ບໍ່ຕ້ອມຍັງບໍ່ມາຢູ່. ໂອ້ຍ. ເປັນຈັ່ງໃດ ຄືວ່າໄປ ຊິເຕັມແລ້ວ. ຮະ? No ບໍ່ໄດ້ຈ້າ ບໍ່ໄດ້ ໄປແລ້ວຄົນຫວຽດເຮັດເຕັມຢູ່. ເອົາຄົນມາແຕ່ພຸ້ນເລີຍບໍ່? ເຂົາເອົາຄົນຫວຽດນາມມາເຮັດ. ໂອ້ ເອງຄາຄາເນາະ. ຄືບໍ່ຂຽວເຮັດແຕ່ຕອນເຂົາບອກພຸ້ນນະ? ຄືບໍ່ຂຽວເຮັດແຕ່ຕອນເຂົາບອກພຸ້ນນະ? ບໍ່ແມ່ນ ເອົາ ບອກຈັ່ງໃດນະ ເຂົາບໍ່ເອົາລົດມາທຽນກໍຄືເກົ່າ ເນາະ. ເຂົາພັດເອົາຄົນມາເລີຍບາດນີ້. ໂອ້ ອ້າຍວ່າເສຍ ເຫດມັນເກີດຢູ່ບ້ານເຮົາ ກໍໜ້າຈະເອົາຄົນບ້ານເຮົານີ້. ນີ້ເພິ່ນເອົາຄົນຫວຽດຄົນອີ່ຫຍັງມາ ມາຂົນຕົວແລ້ວ ບໍລິສັດເຂົາເນາະ ບໍລິສັດເຂົາ ບໍລິສັດຫວຽດນາມ. ຫວຽດນາມເປັນຜູ້ຊື້ໝາກໄມ້ນຳໄທ ຄົນລາວມາເປັນທາງຜ່ານ. ຊັກເຄື່ອງໃຫ້ຜົວບໍ່ນີ້? ແມ່ນ. ປ້າ ຄືຈົບແທ້. ແມ່ຍິງລາວນີ້ຈົບແບບນີ້ທຸກຄົນບໍ່ເນາະ? ຊັກໃຫ້ເບິດຂວັນເລີຍ. ເອົາວ່າ ຜູ້ໃດແດ່ເດ້ເນາະ ຢາກໄດ້ເມຍລາວແບບຊີ້ເນາະ ພີ່ນ້ອງເນາະ ເມັ້ນມາເບິ່ງດູ. ຍັງຫຼົງເຫຼືອຢູ່ບໍ່? ຄົນດຸຄົນໝັ່ນແບບຊີ້. ບອກແລ້ວຢ່າເບິ່ງເຮົາທີ່ພາຍນອກເນາະ ມັນຕ້ອງເບິ່ງທີ່ພາຍໃນ. ຄົນງາມມັນຕ້ອງງາມອອກຈາກພາຍໃນ. ເຂົາວ່າເອົາຄົນລຸ້ນແບບ ແມ່ນຫຍັງເກາະ ຜິວຂາວໆ ນຽນໆ ປາກແດງໆ ຫຸ່ນດີໆ ແບບຊີ້ນີ້ ມີຢູ່ບໍ່ຄົນຊັກເຄື່ອງໃຫ້ເນາະ ນ້ອງຈ້ອຍ? ບໍ່ອຶດດອກອີກ. ເຮີ້ຍ ຕ້ອງເຕະເຂົ້າໂກຕົວເອງໂລດນະ. ເອົາເກີບ ອັນນີ້ເກີບໃຜ? ເກີບແມ່ ມັນຂາດ. ເບິ່ງດູນີ້. ເອົາສາຍສີຂາວຜູກໄວ້. ໂອ້ຍ ຕ້ອງໄດ້ມັດໄວ້. ໄປແຍ່ມົດແດງແລ້ວມັນຂາດກາງປ່າເລີຍ. ເພິ່ນຍັງບໍ່ທັນມາເນາະ ບໍ່ຕອມເນາະ? ຍັງ. ບາງເທື່ອອ້າຍກໍຊິໄດ້ອອກເມືອກ່ອນ. ບໍ່ເຈີດຽວຊັ້ນເນາະ. ພີ່ນ້ອງ ດຽວບໍ່ຕຽງກໍຊິຈົບ ເກັບໄວ້ດ້ວຍພາບປະທັບໃຈໄປຊີ້ລະເນາະ. ອັນນີ້ຄືແມ່ສີເຮືອນ ແມ່ຍິງລາວ ສາວຈ້ອຍ ບໍ່ມີຄຳວ່າສວຍງາມເນາະ ບໍ່ມີຄຳວ່າສວຍງາມ ເພາະວ່າແຕ່ລະມື້ແຕ່ລະວັນຕື່ນມາແລ້ວກໍມີແຕ່ວຽກ ມີແຕ່ງານ. ບໍ່ຕ້ອງສວຍດອກ ເອົາໄວ້ແຕ່ງໃຫ້ຜົວເບິ່ງຕອນກາງຄືນເອົາກໍພໍ. ຕອນອອກກາງບ້ານລະບໍ່ຕ້ອງແຕ່ງງາມປານໝູ່ເບິ່ງດອກ ແຕ່ງໄວ້ເບິ່ງຜູ້ດຽວ. ອັນນີ້ເພິ່ນກຳລັງຕົ້ມໝາກສາລີ ຢູ່ຈຸດນັ້ນ ຕົ້ມໄປເລາະຂາຍ. ເອົາ ດຽວເຮົາ ບ່າວຕຽງຂໍລ່ຳລາໄປພຽງສ່ຳນີ້ກ່ອນພີ່ນ້ອງເອີຍ. ຈັ່ງໃດກະຝາກຕິດຕາມຄອບຄົວຂອງບ່າວຕ້ອມ ສາວຈ້ອຍນຳເນາະ. ກະການໃຊ້ຊີວິດຂອງພວກເພິ່ນກະໄປຊີ້ລະ ກະໃຊ້ຊີວິດແບບທຳມະດາເນາະ ບໍ່ໄດ້ຫຼູຫຼາຄືຄອບຄົວຄົນອື່ນເຂົາດອກ. ກະຢູ່ໃຊ້ຊີວິດແບບບ້ານໆ ທຳມະຊາດຂອງເຂົາເຈົ້າ. ເຮັດຄລິບກະເຮັດຄລິບແບບຊີວິດຈິງເນາະ ເຮັດຄລິບແບບວິຖີຊີວິດຕົວຈິງເນາະ ບໍ່ໄດ້ແຕ່ງ ບໍ່ໄດ້ປັບປຸງເປັນຄອນເທັນໄວ້ໃຫ້ພີ່ນ້ອງໄດ້ເບິ່ງແບບສວຍແບບງາມເນາະ. ກະທຸກສິ່ງທຸກຢ່າງທີ່ຖ່າຍທອດອອກໄປກະລ້ວນແລ້ວແຕ່ເກີດຈາກຊີວິດຈິງ ຫຼື ຊີວິດຄູ່ຈິງໆຂອງເຂົາເຈົ້າເນາະ ບໍ່ໄດ້ຕົບແຕ່ງ. ຫຼາຍຄົນກະຊິບໍ່ມັກດຣາມາ ເວົ້າວ່າໃຫ້ບໍ່ສວຍບໍ່ງາມ ແບບນັ້ນແບບນີ້ເນາະ. ກະຊີວິດຄົນເຮົາ ມັນບໍ່ມີເວລາທີ່ຈະໄປເຮັດສວຍເຮັດງາມອອກສື່ ກະຜູ້ທີ່ມັກກະເບິ່ງພີ່ນ້ອງເອີຍ. ຖ້າຜູ້ທີ່ບໍ່ມັກເນາະ ກະບໍ່ຄອມເມັນໃຫ້ເຂົາເຈົ້າເສຍຄວາມຕັ້ງໃຈເນາະ. ກະຄົນເຮົາທຸກຄົນກໍຕ້ອງໃຫ້ກຳລັງໃຈເຊິ່ງກັນແລະກັນ ປະມານນັ້ນ. ສາວຈ້ອຍກໍຈະຝາກເຖິງທີ່ວ່າຄອມເມັນລົບໆເນາະພີ່ນ້ອງ ວ່າໄປປຽບທຽບເນາະ ໄປປຽບທຽບແບບ ຜູ້ນັ້ນຜູ້ນີ້ເນາະ ຜູ້ນັ້ນຜູ້ນີ້ວ່າ ເບິ່ງເຂົາເປັນຕົວຢ່າງເດ້ ຄົນນັ້ນນະເຂົາຍັງລຽບຮ້ອຍ ເຂົາສວຍເຂົາງາມ ເຂົາສວຍເຂົາງາມ ແລ້ວກະໃນບໍລິເວນບ້ານຊ່ອງເຂົາກໍສະອາດສະອ້າງ. ອັນນີ້ກໍຕ້ອງຂໍໂທດນຳ FC ຫຼາຍໆນະພີ່ນ້ອງເນາະ. ກະຖາມວ່າຢາກສວຍຢາກງາມບໍ່ ກໍຢາກສວຍ ແຕ່ຖາມວ່າຢາກມັດມ້ຽນໃຫ້ມັນສະອາດສະອ້າງ ກໍຢາກເຮັດ ແຕ່ຍ້ອນຫຍັງ ກໍບໍ່ແມ່ນວ່າຂີ້ຄ້ານ ບໍ່ແມ່ນເນາະພີ່ນ້ອງ ເຮັດ ແຕ່ມັນພື້ນທີ່ຂອງເຮົາຍັງບໍ່ທັນໄດ້ສຳເລັດ ຍັງບໍ່ທັນໄດ້ລຽບຮ້ອຍ ວ່າງ່າຍຊະ. ບາງສິ່ງບາງຢ່າງກໍຄື ຍົກຕົວຢ່າງຄືວ່າສາມີມາ ກໍຈັ່ງຊີ້ແຫຼະພີ່ນ້ອງ ແບບມັນຄັບແຄບ ແລ້ວກໍວາງນູ້ນວາງນີ້ໃສ່ ເຄື່ອງກໍຫຼາຍເນາະ ເຄື່ອງກໍຫຼາຍ ເຄື່ອງກໍຫຼາຍ ຍັງບໍ່ທັນໄດ້ເຂົ້າລະບົບວ່າຊັ້ນຊະ. ແມ່ນ ອັນນັ້ນແຫຼະ ຄືບ່າວຕຽງຄຳເວົ້າແຫຼະພີ່ນ້ອງເອີຍ ກໍຝາກນຳ ຖ້າວ່າບໍ່ຖືກມົກຖືກໃຈກໍຊ່ວຍແນະນຳແບບ ເອີ້ນວ່າມີວິທີແນະນຳກັນຫັ້ນແຫຼະເນາະ ກໍທຸກຄົນກໍຊິຮູ້ນຳກັນຢູ່ດອກ. ແຕ່ວ່າໃຫ້ປຽບທຽບວ່າໃຫ້ຄືຜູ້ນັ້ນຜູ້ນີ້ເລີຍ ມັນກະຄົນລະຄົນຢູ່ແລ້ວເນາະ ມັນກະຄົນລະຄົນຢູ່ແລ້ວ ມັນກະເປັນໄປບໍ່ໄດ້ວ່າຊິໃຫ້ເຮົາຄືກັບຄົນອື່ນ ຫຼືໃຫ້ຄົນອື່ນມາຄືກັບເຮົາເນາະ. ເອົາ ກໍຝາກໄວ້ນຳກັນ FC ກໍໄດ້ ຮັກແພງກັນໄວ້ດີກວ່າຊັງກັນເນາະ ມີຫຍັງກະຄ່ອຍເວົ້າຄ່ອຍວ່າ ຖ້າວ່າຄອມເມັນແຮງໆຫຼາຍ ມັນກະບໍ່ຄັກບໍ່ແນ່ບໍ່ງາມຫັ້ນແຫຼະ ຄ່ອຍຄອມເມັນເນາະ. ການຕຳໜິຕິຕຽນກໍປຽບທຽບໃຫ້ເຮັດຄືຜູ້ນັ້ນຜູ້ນີ້ມັນກະຍາກ ເພາະວ່າສະພາບແວດລ້ອມຂອງແຕ່ລະທ່ານມັນກະຕ່າງກັນເນາະ. ເອົາ ດຽວບໍ່ ສຸກແລ້ວບໍ່? ຊີມນັ້ນມັນເອົາທ້ອງຢູ່ໃສ ໃສ່ຢູ່ບໍ່ໄດ້ ອີ່ມຢູ່ອ້າຍຫັ້ນນະ. ເສຍດາຍກະຕ່າເອົາໄປໃສ່ໝໍ້. ບັກສາລີ ທັກທາຍສະບາຍດີກັນອີກຄັ້ງພີ່ນ້ອງ. ໝາກສາລີເຂົ້າໜຽວ. ແມ່ນ ເຂົ້າໜຽວບ້ານນາທາດ. ເຂົາເຈົ້າຝາກມາໃຫ້ບໍ່? ແມ່ນ ຄ່າຝາກ 20 ພັນ. ມັນມີລົດໂດຍສານເຂົາເຈົ້າເດ້. ມັນເປັນທາງເດັກເກົ່າ. ທັກທາຍສະບາຍດີພີ່ນ້ອງອີກຄັ້ງໜຶ່ງ ກະຍັງລໍຖ້າບ່າວຕ້ອມເນາະ. ບ່າວຕ້ອມກະກຽມຈະອອກມາແລ້ວແມ່ນບໍ່? ຢູ່ໃສຕອນນີ້? ຢູ່ໂຮງໝໍ ຫ້ອງສຸກເສີນຫັ້ນແຫຼະ ແຕ່ວ່າເພິ່ນຫັ້ນຍັງບໍ່ມີລົດມາເນາະ. ຄົນເຈັບມາໄປລະ? ຄົນເຈັບຫັ້ນເອົາໄປແລ້ວ ໄປໄທແລ້ວ. ໄປໄທແລ້ວ. ແລ້ວມາຈັ່ງໃດບັດນີ້? ໃຫ້ໄປຮັບ ໄປຮັບຈັ່ງໃດ? ເອົາລົດອັນນັ້ນເດ້ ລົດອັນເຂົາໄປສົ່ງຫັ້ນເດ້ຊະ? ບໍ່ຮູ້ລະ ໜ້າຈະຂ້າມໄປນຳດຽວຕິ. ໂທລະສັບເພິ່ນກໍຊິເບິດລະ ທີນີ້ເພິ່ນວ່າ. ສົງໄສໄດ້ໂທຫາບ່າວຄຳມ່ວນແລ້ວ. ບ່າວຄຳມ່ວນລະວ່າຄື ທີ່ຈິງຈາກນີ້ໄປນີ້ ຖ້າລົດຈັກ ຖ້າເອົາລົດຈັກໄປກໍເດີ 30 60 ຫຼັກ ຈ້າງລົດມາດີກວ່າ. ບໍ່ ຊິໃຫ້ເອົາລົດນີ້ໄປຮັບບໍ່? ລົດໄອ້ເກັງ ໄປ ມີນ້ຳມັນຢູ່ດອກ ໄປເບິດ. ຖາມເພິ່ນຄັກແນ່ດູ ວ່າຊິໃຫ້ໄປຮັບບໍ່? ຄັນໃຫ້ໄປຮັບ ດຽວອ້າຍຊິລົງໄປຮັບ. ຖາມເພິ່ນໃຫ້ກ່ອນ. ໄປ ອ້າຍກໍເອົາລົດອ້າຍຫັ້ນແຫຼະໄປ. ເອີ ເຈົ້າຊິຈ້າງລົດມາບໍ່? ຄັນນັ້ນຂ້ອຍໄປຮັບກໍໄດ້. ຕອນນີ້ຢູ່ໃສລະ? ຢູ່ໂຮງໝໍ. ເອົາ ຄັນຊັ້ນລະຊິໃຫ້ຕຽງໄປຮັບເອົາ. ເພາະວ່າ ຈັ່ງໃດກໍໄດ້ ເພາະວ່າໜຶ່ງ ຮັບກໍໄດ້ ແບບໃດ ເພາະວ່າອ້າຍຊິໃຫ້ລົດໂຮງໝໍນະໄປສົ່ງອ້າຍຢູ່ໝ່ອງຄິວລົດ ຊັ້ນສອງ ອ້າຍກໍຊິຂຶ້ນລົດໄປຕໍ່ໄປເລີຍ. ແມ່ນບໍ່? ບໍ່ ຍັງດົນບໍ່? ຖາມ ຍັງດົນບໍ່? ຄັນບໍ່ດົນລະຊິໃຫ້ຕຽງໄປ. ຄັນຊິມາລະຄ່ອຍໄປຮັບກໍໄດ້. ເພາະວ່າແບັດອ້າຍເບິດແລ້ວເດ້ນີ້ ເຫຼືອຢູ່ 2 ເປີເຊັນ. ດຽວເອົາຄວາມສະດວກມາ ຊິລົງນີ້. ບໍ່ ຄວາມສະດວກໃຫ້ໄປຮັບບໍ່? ຄັນໃຫ້ໄປຮັບແລ້ວຊິອອກໄປເລີຍຕອນນີ້. ຄັນມາຂ້ອຍຊິ ຄັນມາ ມາກໍມາ ຄັນຂ້ອຍຊິນັ່ງຖ້າ ເພາະວ່າແບັດຂ້ອຍເບິດແລ້ວ. ເອີ ເອົາ ຖ້າຢູ່ໃສ? ນັ່ງຖ້າຢູ່ໂຮງໝໍເດີ ຢູ່ບ່ອນອັນ ບ່ອນລົດໃຫຍ່ເດີ. ອອກມາບ່ອນລົດໃຫຍ່ເດີ ບ່ອນຝາກລົດຫັ້ນ ດຽວຊິແລ່ນລົງໄປຮັບເອົາ. ເອີ ໂອເຄ ເອົາ ຊ່ອຍເຂົາ ແຕ່ລາວລຳບາກ. ຊ່ວຍເຂົາແຕ່ລາວລຳບາກ. ເອີ 1 ໂມງ. ແມ່ນຫິວເຂົ້າແລ້ວບໍ່? ຍັງບໍ່ທັນໄດ້ກິນເຂົ້າເຊົ້າອີກແມ່ນບໍ່? ບໍ່ໄດ້ກິນ ຍັງບໍ່ໄດ້ເຮັດອີ່ຫຍັງເລີຍນະ. ບໍ່ຝາກອັນເງິນໄປໃຫ້ເພິ່ນກິນເຂົ້າບໍ່? ເອີ ຢ້ານເພິ່ນຢາກ ພາລາວໄປກິນເຂົ້າກ່ອນ. ເອົາ ພີ່ນ້ອງເອີຍ ຄົນດີກໍຊິລຳບາກໜ້ອຍໜຶ່ງເນາະ. ຊ່ອຍເຂົາ ເຂົາພົ້ນທຸກແລ້ວກະ ຕົວເອງກະຊິຫາລົດກັບມາກະຊິຍາກ ເງິນກະບໍ່ມີຕິດໂຕ. ອັນນີ້ ເອົາ ນີ້ ເອົາໄວ້ໄປໃຫ້ເພິ່ນ ອັນ ຊື້ຂອງກິນ. ເອົາອີກແລ້ວ ເອົາໄປໃຫ້ລາວ ໄດ້ແລ້ວແຫຼະ ຕົວນີ້ນະ. ເອົາ ນັ້ນແຫຼະ ດຽວໄປຮັບກ່ອນ. ເອົາລົດນ້ອງ ເອົາລົດລາວກໍໄດ້ຕິ. ບໍ່ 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 ມັນສ່ຽງໂພດ ພວງມາໄລຄົນລະຟາກ. ອ້າຍເອົາລົດອ້າຍໄປດີກວ່າ. ເອົາຊັ້ນ ເອົາໄປອີກ. ອ້າຍ ອັນ ເອົາລົດອ້າຍໄປດີກວ່າ ມັນຊິ ອັນ ບໍ່ຫຍຸ້ງຍາກ ມັນລົດບ້ານເຮົາເດ້. ເອົານັ້ນເດີ ໜ້ອຍຈັ່ງມາ. ຄຸນພັນລະຍາເພິ່ນ ຢ້ານສາມີຫິວແຮງ ເອົາໝາກສາລີ ເອົາໝາກສາລີໄປ ອັນ ປະທັງຊີວິດກ່ອນ. ໂອ້ຍ ຫຍັງເກາະ ຄຳ ອັນ ຄຳເວົ້າແນວໃດເກາະ ເອັນດູເຂົາ ເອັນດູເຂົາ ເອັນລາວຂາດ ພີ່ນ້ອງເອີຍ. ຕອນນີ້ກໍຕຽມຊິໃຫ້ອ້າຍຕຽງໄປເອົາອ້າຍຕ້ອມຢູ່ໂຮງບານ ຫຼືວ່າໂຮງໝໍເນາະ. ໄປຊ່ອຍ ຊ່ອຍຄົນ ນ້ອງຄົນໄທ ຄົນເຈັບ ຄົນເຈັບ ໄປສົ່ງຢູ່ໂຮງບານ ບັກຂາກັບມາ ບໍ່ມີລົດມາ ກໍຍາກອ້າຍຕຽງຄືເກົ່າ. ບໍ່ເປັນຫຍັງ ເອັນດູເຂົາ ເອັນລາວຂາດ ວ່າຕິ ຄຳນີ້ໃຊ້ໄດ້ສະເໝີເນາະ. ເອົາ ດຽວອອກໄປກ່ອນ. ໂດຍ ໂດຍ ໂດຍ. ໄປ ໄປ ໄປ. ເອີ ສອງເທື່ອແລ້ວໄດ໋ນີ້. ເອົາອັນໝາກສາລີໄປກ່ອນ ໄປໃຫ້ບ່າວຕ້ອມ ພີ່ນ້ອງ.